ຄລິບນີ້ສະໜັບສະໜູນໂດຍຮ້ານຊີ້ນດາດ ສົດໃສ ອາຫານທະເລຄົບວົງຈອນ ຕັ້ງຢູ່ບ້ານໄຮຢອນ ເມືອງທຸລະຄົມ ແຂວງວຽງຈັນ. ຣີວິວຊີວິດໂສດ ປຸກຖຽງນ້ອຍຄອຍຄົນຮັກ ພີ່ນ້ອງເອີຍ. ຜູ້ສາວກັນລະວ່າມາຖິ້ມກັນຕອນນີ້ ພີ່ນ້ອງເອີຍ. ເອົາ ຝາກເປັນກຳລັງໃຈເດີ. ເອົາບ່ອນໃດພີ່ນ້ອງ? ຖຽງນາເຮົາຊິໃສ່ບ່ອນໃດດີ? ພີ່ນ້ອງເອີຍ ອັນນີ້ຄືບ່ອນສະຖານທີ່ເຮົາຊິມາເຮັດຖຽງ ພີ່ນ້ອງເອີຍ. ເອົາ ພີ່ນ້ອງ ຝາກເປັນກຳລັງໃຈແດ່ ຊິໃຫ້ຕັ້ງຖຽງໃສ່ບ່ອນໃດ ພີ່ນ້ອງເອີຍ. ອັນນີ້ຖືວ່າເປັນເສັ້ນທາງເຂົ້າມາ. ທາງມາພີ່ນ້ອງ ເສັ້ນທາງເຂົ້າມາ. ອັນນີ້ເຮົາຊິຣີວິວໃຫ້ເບິ່ງພີ່ນ້ອງເອີຍ. ນີ້ລະເປັນສາຍນ້ຳທີ່ມາແບ່ງອອກຈາກແມ່ນ້ຳໃຫຍ່. ແມ່ນ້ຳໃຫຍ່ລະຢູ່ດ້ານເທິງ. ດິນເຮົາລະມັນຈະຕິດແມ່ນ້ຳໃຫຍ່ຫັ້ນພີ່ນ້ອງເອີຍ. ຣີວິວຊີວິດຕົວເອງພີ່ນ້ອງເອີຍ. ຄືວ່າບໍ່ມີເງິນບໍ່ມີຄຳ ແລ້ວກໍບໍ່ມີໜີ້ບໍ່ມີສິນ ແລ້ວກໍບໍ່ມີຊູ້ບໍ່ມີແຟນ. ຖືວ່າຊີວິດຕອນ 30 ພີ່ນ້ອງເອີຍ ທີ່ຜິດພາດເລື່ອງຄວາມຮັກ ທີ່ຜູ້ສາວຖິ້ມໄປພີ່ນ້ອງເອີຍ ເນື່ອງຈາກໜີພາຍບ້ານຫຼາຍປີ. ແຕ່ຕອນນີ້ຢາກແຕ່ງງານພີ່ນ້ອງເອີຍ ຖືວ່າຫາກບໍ່ມີເງິນມີຄຳ ແຕ່ຫາກມີແຕ່ພໍ່ແມ່ເພິ່ນມີດິນໄຮ່ດິນນາໃຫ້ ປະມານ 24 ໄຮ່ພີ່ນ້ອງເອີຍ. ຄັນເປັນດິນ ມີແຕ່ດິນນາລ້ວນໆ. ຖ້າເປັນໄຮ່ອັນໜຶ່ງກໍຊິໄລ່ເປັນປະມານ 4 ເຮັກຕາພີ່ນ້ອງ 4 ເຮັກຕາປາຍໜ້ອຍໜຶ່ງ. ພຸ້ນແຫຼະ ຢູ່ເຄິ່ງຕົ້ນຕານຍາວລົງໄປ ຍາວລົງໄປໃສ່ຕົ້ນໄມ້ຕົ້ນນັ້ນພຸ້ນ ຈຳພຸ້ນແຫຼະ ພຸ້ນ ເຫັນລົດຂາວໆຢູ່ພຸ້ນລະ. ຖືວ່າດ້ານເໜືອຈະມີສາຍແມ່ນ້ຳຫຍາມໄຫຼມາແຕ່ພູເຂົາຄວາຍ. ໜ້າກວ້າງກະຊິປະມານ 150 ແມັດ ລວງກວ້າງໜ້າດິນ. ລວງຍາວຂອງດິນກະຊິປະມານ 400 ຫາ 500 ແມັດ. ດ້ານນີ້ຈະຕິດສາຍນ້ຳເບື້ອງຊ້າຍມື, ເບື້ອງຂວາຈະຕິດນາອີກ ພໍ່ແມ່ປະຊາຊົນອີກຂ້າງໜຶ່ງ. ດ້ານລຸ່ມສຸດຈະຕິດສາຍຮ່ອງທີ່ໂຕນໄປໃສ່ແມ່ນ້ຳຫຍາມຄືເກົ່າ ທີ່ໄຫຼວຽນມາແຕ່ພຸ້ນລົງໄປຫັ້ນ. ຖືວ່າຊີວິດຕອນນີ້ກະຄືເຮົາຊິຣີວິວໃຫ້ພີ່ນ້ອງທາງເມືອງລາວ ແລະກະເມືອງໄທເບິ່ງ. ຖືວ່າທີ່ເຮົາໄປຕ່າງປະເທດພີ່ນ້ອງເອີຍ ໄປສຶກສາຮ່ຳຮຽນ ກະຖືວ່າຈົບມາບໍລິບູນພີ່ນ້ອງ, ແຕ່ກະຍັງຫາຄວາມສຸກດ້ວຍຕົນເອງບໍ່ໄດ້. ແລ້ວມື້ນີ້ມີຄວາມຝັນຢາກມາເຮັດຖຽງນ້ອຍຊະນີ້ພີ່ນ້ອງເອີຍ, ເພາະວ່າແຕ່ລະມື້ເຮົາກໍມີແຕ່ມານອນເປຢູ່ນີ້ ນອນຫຼິ້ນ. ຍັງບໍ່ມີຖຽງພີ່ນ້ອງເອີຍ ເນື່ອງຈາກບໍ່ມີງົບປະມານ, ມີຕັ້ງແຕ່ເປັນເນື້ອທີ່ ແຕ່ບໍ່ມີເງິນບໍ່ມີຄຳພີ່ນ້ອງເອີຍ, ແຕ່ບໍ່ຮູ້ວ່າຊິວາງຈຸດຖຽງໃສ່ໆພີ່ນ້ອງ. ຖ້າພີ່ນ້ອງເບິ່ງຢູ່ກໍຖືວ່າຝາກຄອມເມັນເພື່ອແນະນຳເປັນວິວບັນຍາກາດເດີ. ດ້ານນີ້ຈະເປັນທາງຕາເວັນຕົກ, ຖ້າເຮົາປຸກຖຽງໃສ່ກໍຊິໄດ້ບັນຍາກາດຢູ່ເຄິ່ງນີ້, ແຕ່ຖ້າແດດມາເຮົາກໍຊິຮ້ອນ ເນື່ອງຈາກມີຕົ້ນໄມ້ຕົ້ນສົ້ມທໍນີ້ ໂອ້ຍ ພໍດີງາມພີ່ນ້ອງເອີຍ. ຄັນເຮົາຊິປຸກໃສ່ນີ້ ກະຊິເປັນບັນຍາກາດໜຶ່ງ ພໍດີລົດມາຮອດ. ດ້ານນີ້ຈະເປັນທາງທິດຕາເວັນອອກພີ່ນ້ອງເອີຍ, ທາງຕາເວັນອອກຈາກຂຶ້ນພູເຂົາຄວາຍມາ. ດ້ານນີ້ຈະເປັນທາງທິດໃຕ້, ທາງທິດເໜືອຈະຢູ່ນີ້ພີ່ນ້ອງເອີຍ. ອັນນີ້ທາງທິດຕາເວັນຕົກ. ພີ່ນ້ອງຄິດວ່າເຮົາຊິປຸກຖຽງໃສ່ເຄິ່ງໃດພີ່ນ້ອງ? ເຄິ່ງນີ້ ຫຼືເຄິ່ງນີ້ ຫຼືເຄິ່ງນີ້? ຕອນນີ້ເຮົາກໍຍັງຄິດບໍ່ອອກເທື່ອພີ່ນ້ອງເອີຍ. ແຕ່ບັນຍາກາດຫາກຢູ່ລຸ່ມພຸ້ນກໍຄັກຄືກັນ, ແຕ່ຫາກບໍ່ມີຕົ້ນໄມ້. ໃຈແທ້ກໍຢາກໄປຢູ່ພຸ້ນເດ້ພີ່ນ້ອງເອີຍ, ເພາະວ່າຫົນທາງກໍໄປຮອດ, ຂີ່ລົດຈັກໄປເລາະໄປພຸ້ນແຫຼະ. ຢູ່ດ້ານເທິງຫັ້ນຈະມີໄທບ້ານ ຫຼືວ່າໄທວຽງຈັນ ເພິ່ນຈະມັກມາຊິດເບັດຢູ່ຫັ້ນ, ເພາະວ່າມັນເປັນສາຍແມ່ນ້ຳໃຫຍ່ ສາຍແມ່ນ້ຳຫຍາມ ພຸ້ນ ໄຫຼໄປຕາມປ່າພຸ້ນແຫຼະ. ແຕ່ຫາກຢູ່ຫັ້ນກໍເປັນວິວງາມຄືກັນ, ແຕ່ຫາກໄປປຸກຖຽງແລ້ວແບບ ຢ້ານຊິໄປປຸກແບບວ່າລົບກວນເພິ່ນທີ່ຈະເດີນທາງມາແຕ່ວຽງເນາະ, ເພິ່ນຊິໄປຫຼິ້ນມາທ່ຽວແບບໜຶ່ງພີ່ນ້ອງເອີຍ. ຕອນນີ້ເຮົາຍັງບໍ່ຮູ້ວ່າຊິປຸກຖຽງໃສ. ອັນນີ້ເຮົາກຳລັງຂົນໄມ້ມາ. ມື້ອື່ນດຽວໄປເອົາຟາກເອົາຫຍັງ ຊິເອົາລົດໄປແກ່ ເອົາລົດອີຕອກໆໄປແກ່ ພີ່ນ້ອງເອີຍ. ເອົາ ຖືວ່າຂອບໃຈພີ່ນ້ອງທີ່ມາຮັບຊົມ ຫຼືໃຫ້ກຳລັງໃຈ. ດຽວເຮົາຊິເຮັດຄລິບໃຫ້ເບິ່ງ ເວລາເຮົາປຸກຖຽງແລ້ວ ພີ່ນ້ອງເອີຍ. ເລີ່ມຕົ້ນແມ່ນປະມານຈັກມື້ ເຮົາກໍຍັງບໍ່ຮູ້. ດຽວນີ້ເຮົາລົງມືມາໄດ້ສອງມື້ລະ ພີ່ນ້ອງເອີຍ. ຖືວ່າຜູ້ດຽວລຸຍ. ເອົາ ສະບາຍດີພີ່ນ້ອງເອີຍ. ຕອນນີ້ຖືວ່າເຮົາແກ່ໄມ້ມາຕັ້ງແຕ່ທີ່ເຮົາໄປເອົາພຸ້ນລະເນາະ ພີ່ນ້ອງ, ກໍໄກເຕີບ. ມັນເປັນນາອີກທົ່ງໜຶ່ງຂອງແມ່ຕູ້ຢູ່ພຸ້ນ ພີ່ນ້ອງເອີຍ. ຖືວ່າຕອນນີ້ເຮົາກໍຊິມາຮອດສະຖານທີ່ທີ່ເຮົາຊິຕັ້ງຖຽງ ພີ່ນ້ອງເອີຍ. ຕອນນີ້ກໍຖືວ່າເຮົາເອົາໄມ້ມາວາງໄວ້ລະລອບໜຶ່ງ, ໜ້າຈະແມ່ນສອງສາມລອບພຸ້ນແຫຼະ ພີ່ນ້ອງ. ຖືວ່າຕອນນີ້ເຮົາຍັງບໍ່ຮູ້ວ່າເຮົາຊິຕັ້ງຖຽງໃສໆ ພີ່ນ້ອງເອີຍ. ເຮົາຊິເອົາຖຽງໃສ່ຈຸດໃດ? ອັນນີ້ເຮົາຊິຣີວິວໃຫ້ພີ່ນ້ອງເບິ່ງ, ເທື່ອພີ່ນ້ອງທີ່ມາຮັບຊົມໃຫ້ກຳລັງໃຈ ກໍອາດຈະມີການທັກທາຍ ຫຼືວ່າໃຫ້ກຳລັງໃຈ ພີ່ນ້ອງເອີຍ ວ່າເຮົາຊິຕັ້ງຖຽງໃສ່ຈຸດໃດມັນຈຶ່ງຊິງາມ ພີ່ນ້ອງ. ອັນນີ້ຖືວ່າເປັນຂອບເຂດຂອງເຮົາຊິມາຕັ້ງຖຽງ ພີ່ນ້ອງເອີຍ. ດຽວຊິຣີວິວໃຫ້ເບິ່ງກ້ອງໜ້າ ພີ່ນ້ອງເອີຍ. ຫຼືວ່າຖ້າພາບ ແລະ ສຽງບໍ່ຊັດເຈນ ຂໍໂທດຂໍອະໄພເດີພີ່ນ້ອງເດີ. ເພາະວ່າດ້ວຍຄວາມໃຈມັກ ແຕ່ຫາກບໍ່ມີທຶນບໍ່ມີຮອນ ພີ່ນ້ອງເອີຍ. ຢາກເຮັດລອງເບິ່ງ. ອັນນີ້ຖືວ່າເຮົາຊິຣີວິວໃຫ້ເບິ່ງ. ເຮົາຈະຍ່າງມາທາງດ້ານທິດເໜືອ ພີ່ນ້ອງເອີຍ. ຈຸດຖຽງເຮົາຊິໃສ່ໃສຍັງບໍ່ຮູ້. ຖືວ່າປຸກໄວ້ພໍດີ ຈັກໜ້ອຍກໍເຮັດນາແຊງ ພີ່ນ້ອງ. ຕອນນີ້ກໍພໍດີເປັນນາປີ, ເຮົາກຳລັງເລີ່ມເຮັດນາປີຢູ່. ຖືວ່ານາປີເຮົາບໍ່ໄດ້ເຮັດ ມີແຕ່ຊິຖ້າກ່ຽວ ເພາະວ່າມາຕັ້ງແຕ່ພຸ້ນກໍພໍດີນາແລ້ວລະ ພີ່ນ້ອງເອີຍ. ອັນນີ້ກໍຖືຣີວິວ ນາຕົວເອງກໍງາມເດ້ ພີ່ນ້ອງ. ນີ້ ງາມອີ່ຫຼີ ເປັນນາຫວ່ານ ພີ່ນ້ອງເອີຍ. ກໍຖືວ່າຖ້າທຽບໃສ່ປີນີ້ກໍຖືວ່າເປັນເຂົ້າທີ່ສວຍງາມຢູ່ ພີ່ນ້ອງເອີຍ. ຖືວ່າອັນນີ້ດ້ານຫຼັງເຮົາເປັນຖຽງ ພີ່ນ້ອງເອີຍ. ເຮົາຈະຣີວິວໃຫ້ເບິ່ງແບບວ່າອ້ອມໆ ວິວບັນຍາກາດ. ຍິນສຽງປາຊວບບໍ່ ພີ່ນ້ອງ? ປາຫຼາຍເດ້ທົ່ງນານີ້. ຄັກ ພີ່ນ້ອງເອີຍ. ຂໍວິວເປັນບັນຍາກາດເດີ ຖ່າຍໃຫ້ເບິ່ງ. ເອົາ ຊິຣີວິວໃຫ້ເບິ່ງເສັ້ນທາງໄປນາ. ຣີວິວຊີວິດໂສດຂອງຕົນເອງໃນໄວ 30 ປີ ພີ່ນ້ອງເອີຍ. ຖືວ່າຄວາມຜິດພາດກໍຄືຜູ້ສາວຖິ້ມ. ຕອນນີ້ຢາກແຕ່ງງານພີ່ນ້ອງເອີຍ, ຢາກສ້າງຄອບຄົວ ແຕ່ຫາກບໍ່ມີເງິນບໍ່ມີຄຳພີ່ນ້ອງເອີຍ, ແລ້ວກໍບໍ່ມີໜີ້ບໍ່ມີສິນຊີວິດນີ້, ແລ້ວກໍບໍ່ມີອະນາຄົດທີ່ແນ່ນອນພີ່ນ້ອງ. ແຕ່ຫາກຢາກແຕ່ງງານ, ຖ້າຜູ້ສາວຜູ້ໃດທີ່ຍັງໂສດ ຫຼືວ່າເຄີຍແຕ່ງງານແລ້ວ ຫຼືວ່າເຄີຍມີແຟນແລ້ວ ກໍບໍ່ເປັນຫຍັງພີ່ນ້ອງເອີຍ, ເພາະວ່າໃນຄວາມຝັນກໍຄືຢາກແຕ່ງງານກັບໃຜກໍໄດ້ທີ່ຍັງບໍ່ມີຄູ່ບໍ່ມີຄອງ, ຈະເປັນແມ່ຮ້າງ ຫຼືແມ່ໝ້າຍກໍໄດ້ພີ່ນ້ອງເອີຍ, ແຕ່ເປັນຜູ້ສາວກໍດີພີ່ນ້ອງ. ຊີວິດຕອນນີ້ຄືຢາກມີຄອບຄົວ.